ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ ແລະ ມື້ນີ້ຈະນຳສະເໜີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດໃຫ້ບັນດາທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ. ປະທານາທິບໍດີສາທາລະນະລັດເກົາຫຼີຢ້ຽມຢາມຈີນຄັ້ງທຳອິດຫຼັງຮັບຕຳແໜ່ງ. ໃນວັນທີ 5 ມັງກອນຜ່ານມາ ຢູ່ທີ່ນະຄອນຫຼວງປັກກິ່ງ, ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ພົບປະກັບທ່ານ ອີແຈມາຍອງ ປະທານາທິບໍດີສາທາລະນະລັດເກົາຫຼີ, ໂດຍທັງສອງຝ່າຍເຫັນດີເພີ່ມທະວີການພົວພັນຄູ່ຮ່ວມມືຍຸດທະສາດສອງປະເທດ, ຊຸກຍູ້ການຮ່ວມມືຕົວຈິງ, ເພີ່ມທະວີການປະສານງານຫຼາຍຝ່າຍ. ນີ້ແມ່ນການຢ້ຽມຢາມຈີນເປັນຄັ້ງທຳອິດຂອງທ່ານ ອີແຈມາຍອງ ນັບແຕ່ທ່ານຂຶ້ນດຳລົງຕຳແໜ່ງເປັນປະທານາທິບໍດີສາທາລະນະລັດເກົາຫຼີ. ຈີນ ແລະ ສາທາລະນະລັດເກົາຫຼີຍິນດີຮ່ວມມືກັນໂດຍຍຶດໝັ້ນແນວທາງການຮ່ວມມືມິດຕະພາບທີ່ເປັນມູນເຊື້ອຍຶດໝັ້ນຫຼັກການຕ່າງຝ່າຍຕ່າງມີຜົນປະໂຫຍດ, ຊຸກຍູ້ການພົວພັນຄູ່ຮ່ວມມືຍຸດທະສາດລະຫວ່າງສອງປະເທດຢ່າງມີປະສິດທິຜົນ ເພື່ອສັນຕິພາບ ແລະ ການພັດທະນາຂອງພາກພື້ນ ແລະ ທົ່ວໂລກ. ທ່ານ ອີແຈມາຍອງ ກ່າວວ່າ ການຮ່ວມມືດ້ານເສດຖະກິດການຄ້າສອງປະເທດໄດ້ມີບົດບາດອັນຕັ້ງໜ້າໃນການພັດທະນາເສດຖະກິດ ແລະ ສັງຄົມ, ໂດຍໃຫ້ຂໍ້ສັງເກດວ່າ ສາທາລະນະລັດເກົາຫຼີຈະໄດ້ໂອກາດຈາກແຜນການ 5 ປີຄັ້ງທີ 15 ຂອງຈີນ ເພື່ອບັນລຸໄດ້ໝາກຜົນໃນການຮ່ວມມືຕົວຈິງກັບຈີນ. ພາຍຫຼັງການພົບປະ, ທ່ານ ສີຈິ້ນຜິງ ແລະ ທ່ານ ອີແຈມາຍອງ ໄດ້ເປັນສັກຂີພິຍານພິທີລົງນາມເອກະສານການຮ່ວມມື 15 ສະບັບ ໃນຂົງເຂດການປະດິດສ້າງວິທະຍາສາດເຕັກໂນໂລຊີ, ສິ່ງແວດລ້ອມນິເວດວິທະຍາ, ການຄົມມະນາຄົມ, ການຮ່ວມມືດ້ານເສດຖະກິດການຄ້າ. ຂ່າວສານ CRI ລາຍງານໃນທ້າຍອາທິດທີ່ຜ່ານມາວ່າ, ອົງການການບິນອະວະກາດແຫ່ງຊາດຈີນແຈ້ງໃຫ້ຮູ້ວ່າ, ປີ 2025 ຜ່ານມາ, ຈີນໄດ້ບັນລຸການບຸກທະລຸຫຼາຍຢ່າງ ແລະ ສ້າງສະຖິຕິເປັນຄັ້ງທຳອິດໃນປະຫວັດສາດໃນຫຼາຍຂົງເຂດ ເຊັ່ນ ການບິນອະວະກາດບັນທຸກຄົນ, ການສຳຫຼວດອະວະກາດ, ການບິນອະວະກາດທາງການຄ້າ ແລະ ອື່ນໆ. ປີ 2025 ຜ່ານມາ, ຈີນໄດ້ປະຕິບັດພາລະກິດຍິງສົ່ງດາວທຽມ ແລະ ຍານອະວະກາດເຖິງ 92 ຄັ້ງ, ສ້າງສະຖິຕິເປັນປະຫວັດສາດ. ປີ 2025 ຈຸນັກບິນອະວະກາດເຊິນໂຈ 20 ໄດ້ປະຕິບັດພາລະກິດຢູ່ສະຖານີອະວະກາດເປັນເວລາ 204 ວັນ, ສ້າງສະຖິຕິການປະຕິບັດພາລະກິດຢູ່ສະຖານີອະວະກາດເປັນເວລາດົນທີ່ສຸດໃນປະຫວັດສາດການບິນອະວະກາດບັນທຸກຄົນຂອງຈີນ. ຍານອະວະກາດເຊິນໂຈ 21 ໄດ້ສ້າງສະຖິຕິເຊື່ອມຕໍ່ກັບຍານແກນກາງຂອງສະຖານີອະວະກາດໄວສຸດດ້ວຍເວລາພຽງ 3.5 ຊົ່ວໂມງເທົ່ານັ້ນ. ເມື່ອປະເຊີນກັບສະພາບສຸກເສີນທີ່ເກີດຂຶ້ນກະທັນຫັນຢູ່ຍານອະວະກາດບັນທຸກຄົນເຊິນໂຈ 21, ຈີນໄດ້ປະຕິບັດພາລະກິດຍິງສົ່ງຍານຊ່ວຍເຫຼືອແບບສຸກເສີນຂຶ້ນສູ່ອະວະກາດພາຍໃນເວລາ 16 ວັນຢ່າງສຳເລັດຜົນເປັນຄັ້ງທຳອິດ, ສະແດງໃຫ້ເຫັນເຖິງຄວາມສາມາດຂອງການບິນອະວະກາດບັນທຸກຄົນຂອງຈີນໃນການຮັບມືກັບເຫດການສຸກເສີນ. ທ່ານຜູ້ຊົມ ແລະ ນັ້ນກໍແມ່ນບັນດາຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດທີ່ພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.